ບາຍດີເນາະພີ່ນ້ອງເຮົາ ຢູ່ຂ້າພະເຈົ້າຊ່າງຊາຍເນາະ. ມື້ນີ້ກໍບໍ່ໄດ້ໄປເຮັດລົດໄຖອີກລະ ມາຖ່າຍຄລິບແພັກເຄື່ອງໃຫ້ພີ່ນ້ອງເຮົາເນາະ. ມີພີ່ນ້ອງເຮົາຢູ່ທາງສະຫວັນນະເຂດເນາະ ເພິ່ນສັ່ງລູກປືນເນາະ ສັ່ງລູກປືນຕຸກກະຕາເນາະ ເປັນລູກປືນຕຸກກະຕາຈັ່ງຊີ້ເນາະ. ອັນໜຶ່ງເນາະ ເພິ່ນສັ່ງອັນໜຶ່ງ ແລ້ວກະເພິ່ນສັ່ງອັນເຄື່ອງໂສ້ ເຄື່ອງໂສ້ເນາະ 45 ແຂ້ວ ອັນໜຶ່ງອີກ 40 ແຂ້ວຊະດອກ 40 ແຂ້ວອັນໜຶ່ງ 40 ແຂ້ວອັນໜຶ່ງ. ແລ້ວກະເຄື່ອງໂສ້ນ້ອຍເນາະ ອັນ 14 ແຂ້ວອັນໜຶ່ງ. ເພິ່ນສັ່ງໃຫ້ຊ່າງຊາຍຝາກໄປໃຫ້ເນາະ. ແລ້ວກະມີໂສ້ເນາະ ມີໂສ້ນີ້ ໂສ້ເບີ 60 ນີ້ເນາະ ອັນໜຶ່ງອີກ. ແລ້ວຍັງມີຂໍ້ຕໍ່ເນາະ ຂໍ້ຕໍ່ ຂໍ້ຕໍ່ອັນໜຶ່ງ. ບັດນີ້ເຮົາຊິໄດ້ແພັກໃຫ້ເພິ່ນເນາະ ແພັກຝາກໃຫ້ເພິ່ນ. ດຽວເຮົາໄປແພັກນຳກັນ. ດຽວຊິໄດ້ແພັກໃສ່ຢາງນີ້ກ່ອນເນາະ ຖົງຢາງຫໍ່ ຫໍ່ເພື່ອທີ່ວ່າມັນຊິຫຼຸດການກະແທກເນາະ ຫຼຸດການກະແທກ. ຫໍ່ໃສ່ນຳກັນເລີຍ ຫໍ່ໃສ່ນຳກັນເລີຍ. ເນາະ ໜັກເຕີບເນາະ ອັນສ່ຳນີ້ເນາະ ໜັກເຕີບ ສ່ຳນີ້ໜັກເຕີບ. ດຽວໄປຫາສະກອດກ່ອນບາດໜຶ່ງ. ຕິດແໜ້ນໆເນາະ ເພື່ອບໍ່ໃຫ້ຫຼຸດ. ບໍ່ໃຫ້ຫຼຸດ ບໍ່ໃຫ້ເຫ່ຍຂອງເພິ່ນເນາະ. ເປັນມື້ທີສອງເນາະ ທີ່ບໍ່ໄດ້ໄປເຮັດ ລົດໄຖດັດແປງອີກ. ເຮົາກໍຄາວຽກຄືຈັ່ງຊີ້ແຫຼະເນາະ. ມີພີ່ນ້ອງເຮົາໃຊ້ບໍລິການເນາະ ເອີ້ນໃຊ້ເອີ້ນຫາ ໃຫ້ຈັດຫາອາໄຫຼ່ໃຫ້ເນາະ ເຮົາກໍຕ້ອງໄດ້ວິ່ງເຕັ້ນໃຫ້ພີ່ນ້ອງເຮົາເນາະ. ລົດໄຖດັດແປງຊ່າງຊາຍກໍເຮັດຄົນດຽວເນາະ ເຮັດຄົນດຽວ. ຖ້າວ່າຊ່າງຊາຍມີວຽກຂ້າງນອກຈັ່ງຊີ້ກໍແມ່ນບໍ່ໄດ້ເຮັດເນາະ. ມີພີ່ນ້ອງເຮົາກະບອກວ່າ ຈ້າງຄົນມາຊ່ອຍເນາະ ກະຊ່າງຊາຍກະວຽກມັນບໍ່ຫຼາຍເນາະ ບໍ່ຫຼາຍເຖິງຂັ້ນທີ່ວ່າຈ້າງເນາະ ກະເລີຍວ່າບໍ່ໄດ້ຈ້າງເນາະ. ຖ້າວ່າວຽກຫຼາຍກະຊິຈ້າງຢູ່ເນາະ ແຕ່ວຽກມັນບໍ່ຫຼາຍ ກໍເລີຍວ່າໄດ້ຄ່ອຍເຮັດໄປ. ຕິດສະກອດແລ້ວລະ. ຍັງເຫຼືອແຕ່ຊິເອົາໃສ່ແກັດຕື່ມເນາະ ຊິເອົາແກັດຕິດໃສ່ຕື່ມເນາະ ເພາະວ່າໃຫ້ມັນຫຸ້ມ ມັນອັດເລີຍ. ຄືແກັດເຮົາມັນບໍ່ພໍເນາະ ຊິໄດ້ໃສ່ເປັນຖົງອັນນີ້ເອົາ ໃສ່ເປັນຖົງອັນ ຖົງໄທນີ້ເນາະ ໃສ່ເປັນຖົງໄທນີ້ຕິດສະກອດເອົາ. ໃສ່ເປັນຖົງແບບໄທເອົາ ຈັ່ງຄ່າຝາກຈັ່ງບໍ່ແພງເນາະ. ຄັນເຮົາໃສ່ແກັດກະ ມັນຊິ ບໍລິມາດມັນຊິໃຫຍ່ເນາະ ບໍລິມາດມັນຊິໃຫຍ່. ເຮົາພະຍາຍາມແພັກໃຫ້ມັນນ້ອຍເນາະ ປະເພດເຄື່ອງຝາກ. ຄັນເຮົາແພັກມັນໃຫຍ່ນີ້ແມ່ນຄ່າຝາກແພງເລີຍ. ແພັກໃຫ້ນ້ອຍເທົ່າທີ່ຊິນ້ອຍໄດ້ເນາະ. ໜັກເຕີບເນາະ. ແລ້ວລະເນາະ ແລ້ວລະໃນການແພັກ. ດຽວຂຽນຊື່ທີ່ຢູ່ເນາະ ພ້ອມສົ່ງເນາະ ພ້ອມຈັດສົ່ງ. ກໍຊິປະມານນີ້ເນາະ ໃນການແພັກເຄື່ອງເຮົາມື້ນີ້ ຊິປະມານນີ້. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.